ການລົງກວດກາການກໍ່ສ້າງຊົນລະປະທານນ້ຳອຸ່ນເມືອງຮຸນ ແຂວງອຸດົມໄຊ. ວັນທີ 29 ມິຖຸນາ 2018 ຜ່ານມານີ້, ຄະນະກຳມະການກວດກາຊົນລະປະທານຂັ້ນແຂວງ, ຂັ້ນເມືອງ ໄດ້ລົງກວດກາຊົນລະປະທານນ້ຳອຸ່ນທີ່ບ້ານແຟນ ເມືອງຮຸນ ແຂວງອຸດົມໄຊ, ເຊິ່ງນຳໂດຍທ່ານ ບຸນຕຽມ ສຸພັນທອງ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງຮຸນ, ມີທ່ານ ພອນໄຊ ສີສຸວົງ ທີ່ປຶກສາອາວຸໂສດ້ານຊົນລະປະທານ ໂຄງການພັດທະນາໂຄງລ່າງຊົນນະບົດພາກເໜືອທຶນເພີ່ມ, ມີພະແນກການທີ່ກ່ຽວຂ້ອງຈາກແຂວງ, ຫ້ອງການອ້ອມຂ້າງເມືອງ, ຜູ້ປະສານງານໂຄງການ, ບໍລິສັດຜູ້ຮັບເໝົາ ແລະ ບ້ານເຂົ້າຮ່ວມ. ການລົງກວດກາຄັ້ງນີ້ເປັນການສຳຫຼວດຄວາມຄືບໜ້າໃນການກໍ່ສ້າງໂຄງການຊົນລະປະທານນ້ຳອຸ່ນເມືອງຮຸນ ແຂວງອຸດົມໄຊ ທີ່ໄດ້ຈັດຕັ້ງປະຕິບັດມາວັນທີ 29 ເດືອນມັງກອນ 2018 ຫາວັນທີ 29 ເດືອນມິຖຸນາ ປີ 2018 ຜ່ານມານີ້ ແມ່ນມີຄວາມຄືບໜ້າເຖິງ 75 ສ່ວນຮ້ອຍ, ເຊິ່ງຫ່າງຈາກເທດສະບານເມືອງປະມານ 4 ກິໂລແມັດ, ມີສີ່ບ້ານທີ່ໄດ້ຮັບຜົນປະໂຫຍດ. ໂຄງການຊົນລະປະທານນ້ຳອຸ່ນ ຫົວງານເປັນຝາຍນ້ຳລົ້ນແບບຊັ້ນບາງ, ເຮັດດ້ວຍເບຕົງເສີມເຫຼັກ, ມີຄອງເໝືອງແມ່ສອງເສັ້ນ, ເສັ້ນ LMC ຍາວ 2,187 ແມັດ, ເສັ້ນ RMC ຍາວ 9,600 ແມັດ, ລວມຄວາມຍາວທັງໝົດ 11,787 ແມັດ ແລະ ຄອງເໝືອງຂັ້ນສອງຫົກເສັ້ນ. ນອກຈາກນີ້ຍັງປະກອບມີອາຄານຕ່າງໆຕາມຄອງເໝືອງ, ລວມມູນຄ່າໃນການກໍ່ສ້າງແມ່ນ 8 ຕື້ 200 ລ້ານກວ່າກີບ. ຊົນລະປະທານດັ່ງກ່າວ ໂດຍອີງຕາມສັນຍາການກໍ່ສ້າງ ແມ່ນໃຊ້ເວລາ 8 ເດືອນ ເທົ່າກັບ 240 ວັນ ໃຫ້ສຳເລັດ 100 ສ່ວນຮ້ອຍ. ໃນນັ້ນລວມເວລາຂອງການປະຕິບັດຕົວຈິງ 5 ເດືອນ ເທົ່າກັບ 151 ວັນ. ໂຄງການຊົນລະປະທານນ້ຳອຸ່ນ ມັນເປັນຝາຍເບຕົງເສີມເຫຼັກແບບຊັ້ນບາງ, ເຊິ່ງມີຄວາມຍາວຂອງສັນຝາຍ 30 ແມັດ ແລ້ວກະຄວາມກວ້າງ 17.28 ແມັດ. ການປະກອບຂອງຝາຍ ເຊິ່ງມີປະຕູລະບາຍຊາຍສາມປ່ອງ ສອງຟາກ ແລ້ວກະຢູ່ຈຸດເຄິ່ງກາງປ່ອງໜຶ່ງ ແລ້ວກະຊິມີຄອງເໝືອງສອງເສັ້ນ ທັງເບື້ອງຊ້າຍ ແລະ ເບື້ອງຂວາ ເຊິ່ງລວມຄວາມຍາວທັງໝົດມີ 11,887 ກິໂລແມັດ. ຢູ່ເບື້ອງຊ້າຍມີ 2,187 ກິໂລແມັດ ແລ້ວກະເບື້ອງຂວາ 9,600 ແມັດ ແລ້ວມີຄອງຊອຍຈຳນວນຫົກເສັ້ນ ເຊິ່ງວ່າຢູ່ຝັ່ງຊ້າຍຫັ້ນໜຶ່ງເສັ້ນ ແລ້ວຝັ່ງຂວາລະຫ້າເສັ້ນ ເຊິ່ງວ່າຄວາມກວ້າງຂອງຄອງເໝືອງຢູ່ເບື້ອງຊ້າຍ ແລ້ວກະຊິມີຂະໜາດຄວາມໜາຫັ້ນ 8 ເຊັນ ແລ້ວກະຄວາມກວ້າງ 50 ເຊັນ ແລະ ຄວາມສູງ 60 ເຊັນເນາະ ແລະ ເຊິ່ງຢູ່ຝັ່ງຂວາ ເຊິ່ງມັນຊິມີຢູ່ສາມຂະໜາດ ຢູ່ຊ່ວງເລີ່ມຕົ້ນ 00 ຫາ 525 ກໍຊິມີຄວາມກວ້າງແມັດ 20 ຄູນໃຫ້ 70 ແລ້ວກະຊ່ວງຕໍ່ມາອີກຊິມີ 80 ຄູນໃຫ້ແມັດ 1 ແລະ ຄວາມໜາ 10 ເຊັນ ແລ້ວກະຊ່ວງທີສາມກໍຊິເປັນຄວາມໜາກໍຊິຫຼຸດລົງມາ 8 ເຊັນ ແລະ ຄວາມກວ້າງ 80 ແລ້ວກະສູງ 80. ການກໍ່ສ້າງມາເຖິງປັດຈຸບັນນີ້ ວັນທີ 29 ເດືອນ 6 ຖືວ່າຄວາມຄືບໜ້າຂອງວຽກກໍ່ສ້າງທັງໝົດໄດ້ປະມານ 75 ເປີເຊັນເນາະ. ຈາກນັ້ນ ທ່ານ ພອນໄຊ ສີສຸວົງ ທີ່ປຶກສາອາວຸໂສດ້ານຊົນລະປະທານ ໂຄງການພັດທະນາໂຄງລ່າງຊົນນະບົດພາກເໜືອທຶນເພີ່ມ ຍັງໄດ້ໃຫ້ຮູ້ວ່າ ການກໍ່ສ້າງແມ່ນພົບຄວາມຫຍຸ້ງຍາກຫຼາຍປະການ ເປັນຕົ້ນແມ່ນນ້ຳທີ່ໄຫຼຈາກສວນກ້ວຍຈີນໄຫຼລົງສູ່ຄອງເໝືອງ, ຝົນຟ້າອາກາດບໍ່ເອື້ອອຳນວຍຄວາມສະດວກໃຫ້ແກ່ການກໍ່ສ້າງ, ມີຄວາມຫຍຸ້ງຍາກ ທິດທາງແຜນການໃນຕໍ່ໜ້າ. ຫຼັງຈາກກວດກາໜ້າວຽກໂຄງການກໍ່ສ້າງໃນວັນທີ 29 ເດືອນມິຖຸນາ 2018 ນີ້ແລ້ວ, ທາງບໍລິສັດຈະປິດສະໜາມໃນການກໍ່ສ້າງຊ່ວງໄລຍະລະດູຝົນ ຈົນຮອດວັນທີ 20 ເດືອນຕຸລາ ປີ 2018 ຈຶ່ງເປີດການກໍ່ສ້າງອີກຄັ້ງ ເພື່ອສືບຕໍ່ກໍ່ສ້າງໃຫ້ສຳເລັດ 100 ສ່ວນຮ້ອຍ ໃນວັນທີ 31 ທັນວາ ທ້າຍປີ 2018 ນີ້.